ສະບາຍດີທຸກຄົນ, ວຽງຈັນກໍຄືຈະມາຣີວິວໄປລອງຫາເກັບເຫັດເຜາະຄັ້ງແລກໃນຊີວິດຢູ່ໃນປະເທດໄທ ທຸກຄົນເບິ່ງເດີ. ກໍຄືມີຫຼາຍໆຄົນເລີຍແຫຼະຄອມເມັນມາຖາມຈອຍມາວ່າ ຈອຍ ຢູ່ບ້ານຈອຍມີເຫັດເຜາະບໍ່ ໄປເກັບໃຫ້ເບິ່ງແດ່ ແບບນີ້. ຄືຢູ່ບ້ານຈອຍບໍ່ມີເຫັດເຜາະເດີ, ເພາະສະນັ້ນຈອຍກໍເລີຍຕ້ອງຂ້າມຝັ່ງມາທ່ຽວໄທ ແລ້ວກໍໃຫ້ອາຂອງຈອຍພາໄປເລາະຫາເກັບແຖວອຳເພີສະຫວ່າງແດນດິນ ຈັງຫວັດສະກົນນະຄອນ ຄັ້ງແລກ ເພາະວ່າຢູ່ບ້ານຈອຍບໍ່ມີເຫັດເຜາະ, ຢູ່ບ້ານຈອຍມັນຢູ່ທາງພາກເໜືອຂອງປະເທດລາວນະ, ສ່ວນຫຼາຍມັນຈະມີແຕ່ເຫັດຂອນໄມ້ ຫຼືວ່າເຫັດປວກ ເຫັດໂຄນ ເຫັດຕາບ ອີ່ຫຍັງປະມານນີ້ທຸກຄົນ. ແຕ່ວ່າເຫັດເຜາະ ຫຼືວ່າເຫັດແບບອີ່ຫຍັງທີ່ເຂົາມັກໄປເລາະຫາຂູດເອົາໃນດິນໃນຊ່ວງລະດູນີ້ນະ ຢູ່ບ້ານຈອຍມັນຈະບໍ່ຄ່ອຍມີ, ແຕ່ວ່າຈອຍເຫັນຢູ່ໃນປະເທດໄທມີຫຼາຍ. ເພາະສະນັ້ນຈອຍມາທ່ຽວໄທເປັນຊ່ວງລະດູເຫັດເຜາະກຳລັງອອກຢູ່ໃນປະເທດໄທ, ເພາະສະນັ້ນຈອຍກໍເລີຍຕ້ອງໃຫ້ອາຂອງຈອຍໄປເລາະຫາເກັບ ແບບພາໄປເລາະຫາເກັບເບິ່ງວ່າເຫັດເຜາະມັນອອກແນວໃດແບບນີ້ນະທຸກຄົນ. ນີ້ຄືມັນຢູ່ໃນອຳເພີສະຫວ່າງແດນດິນເດີ. ກ່ອນເຮົາຊິໄປເລາະຫາເກັບເຫັດເຜາະ ເຮົາກໍເລີຍຕ້ອງມາແວະໃນເຊເວັ່ນກ່ອນ ເພື່ອຫາແນວກິນໄປກິນຢູ່ໃນປ່າພ້ອມເດ້ທຸກຄົນ. ເພາະວ່າເຮົາວ່າ ຄັນວ່າສົມມຸດໄດ້ເຫັດຫຼາຍ ເຮົາກໍຈະກິນເຂົ້າຕອນທ່ຽງ ແລ້ວກໍຕອນເຊົ້າຢູ່ໃນປ່າເລີຍແບບນີ້ນະ. ແຕ່ວ່າກ່ອນໄປເຮົາກໍຕ້ອງມາເລາະເຂົ້າເຊເວັ່ນເພື່ອຫາແນວກິນກ່ອນເດີ, ເພາະວ່າເຮົາບໍ່ໄດ້ເອົາແນວກິນແຕ່ເຮືອນມາ, ເຮົາມັນມາເລາະຫາເອົາແນວກິນໃນເມືອງ, ແຕ່ວ່າຊິໄປກິນຢູ່ໃນປ່າໂຄດຕະຫຼົກຢູ່ເດ້ທຸກຄົນ. ຫາແນວກິນຢູ່ໃນເມືອງໄປກິນຢູ່ໃນປ່າ. ອັນນີ້ຄືທຸກຄົນ ຫຼັງຈາກຫາເຂົ້າເຊເວັ່ນແລ້ວລຽບຮ້ອຍ ຕໍ່ມາກໍເດີນທາງຕໍ່ໄປໃນປ່າທີ່ຢູ່ໃນອ້ອມໆແຖວອຳເພີສະຫວ່າງແດນດິນນີ້ແຫຼະ, ປ່າບ່ອນທີ່ອາຂອງຈອຍລາວບອກວ່າເຄີຍໄປເກັບໃນປີທີ່ແລ້ວ ຫຼືວ່າຫຼາຍໆປີຜ່ານມາ ເຂົາເຄີຍໄປເກັບມັນອອກຫຼາຍແບບນັ້ນນະ. ປີນີ້ຄືມາເກັບອີກເທື່ອໜຶ່ງແບບນີ້ວ່າມັນຈະອອກບໍ່. ພໍແຕ່ມາຮອດເລີຍ ສິ່ງແລກທີ່ເຮົາຕ້ອງເຮັດກໍຄືກິນເຂົ້າກ່ອນ ເພາະວ່າເຮົາຍັງບໍ່ທັນກິນເຂົ້າເຊົ້າເທື່ອ. ຕື່ນມາຕອນເຊົ້າກໍແມ່ນເວລາ 7-8 ໂມງເຊົ້າແລ້ວ ມັນກໍເລີ່ມມີແດດແລ້ວ ຍັງບໍ່ກິນເຂົ້າ ກໍເລີຍພາກັນຊື້ແນວກິນ ຊື້ເຂົ້າຜັດ ຊື້ນູ່ນຊື້ນີ້ ຊື້ໄສ້ກອກອີ່ຫຍັງນູ່ນນີ້ນັ້ນ ເພື່ອມາກິນຢູ່ໃນປ່າກ່ອນເດ້ທຸກຄົນ. ກໍຄືຈອຍຈະມານຳອາ ແລ້ວກໍລູກຂອງອາອີກຄົນໜຶ່ງທີ່ມານຳກັນເດ້ທຸກຄົນ. ມື້ນີ້ເຮົາຊິມາເລາະຫາເກັບເຫັດເຜາະ. ຫຼັງຈາກກິນເຂົ້າລຽບຮ້ອຍແລ້ວ ຕໍ່ມາກໍຈະຕ້ອງກຽມໄປເລາະຫາຜີ ເລາະຫາເບິ່ງວ່າມັນມີເຫັດບໍ່ແບບນີ້ທຸກຄົນ. ຄືພື້ນທີ່ທີ່ເຮົາມານີ້ ມັນເປັນພື້ນທີ່ທີ່ແບບວ່າຄົນຍັງບໍ່ຄ່ອຍມາຫາ ເພາະວ່າມັນໜ້າຈະຍັງບໍ່ທັນອອກບໍ ຫຼືວ່າຈັ່ງໃດກໍບໍ່ຮູ້ຄືກັນ. ຈອຍກໍຄືມາຫາຄັ້ງແລກນະທຸກຄົນ ແບບມັນມາຫາມື້ແລກມັນບໍ່ໄດ້ ແຕ່ວ່າມື້ທີສອງຈອຍກໍໄດ້ໜ້ອຍໜຶ່ງ ຢູ່ໃນອັນອ້ອມໆແຖວທີ່ພັກຂອງອາຂອງຈອຍຢູ່ແຖວອຳເພີສະຫວ່າງແດນດິນເດ້ ກໍຄືໄດ້ໜ້ອຍໜຶ່ງແບບນີ້ນະ. ແຕ່ວ່າອັນນີ້ແມ່ນມື້ທີ່ຈອຍໄປມື້ແລກມັນບໍ່ໄດ້ເດີ. ອັນນີ້ຄືເຫັນແຕ່ແບບບັນຍາກາດນີ້ແມ່ນໄປ ພາໄປເບິ່ງບັນຍາກາດຊື່ໆນະທຸກຄົນ. ມາມັນເຈີແຕ່ດອກໄມ້ໃນປ່າໂຄດມີຫຼາຍຊະນິດເລີຍ, ດອກໄມ້ຢູ່ໃນປ່າມີແຕ່ດອກໄມ້ງາມໆແບບນີ້ນະ. ຢູ່ແຖວພາກອີສານເດີ, ອັນນີ້ຢູ່ອຳເພີສະຫວ່າງແດນດິນ ຈັງຫວັດສະກົນນະຄອນແບບນີ້ນະທຸກຄົນ. ຄືຄົນມາເບິ່ງຄລິບນີ້ກໍຊິວິນຫົວໜ້ອຍໜຶ່ງເດ້ ເພາະວ່າຈອຍຖ່າຍຄລິບມາສາຍຢູ່, ແຕ່ວ່າຈອຍມາເຮັດໃຫ້ມັນໄວໆ ແບບຣີວິວໃຫ້ມັນໄວທຸກຄົນ. ຕອນຈອຍຖ່າຍ ຈອຍຖ່າຍຊ້າໆ ແລ້ວຫາໄປຫາມາເຮົາກໍເຫັນເຫັດອັນໜຶ່ງທຸກຄົນ. ຄືເຮົາກໍມາເຮັດຄັ້ງແລກ ເຮົາກໍເລີຍບໍ່ຮູ້ວ່າມັນເຫັດອີ່ຫຍັງ, ເຮົາກໍບໍ່ມີຜູ້ໃດເອົາເດ້, ມັນເຫັນຊື່ໆ ແຕ່ວ່າເຮົາກໍບໍ່ກິນ, ເຮົາແມ່ນເອົາຖິ້ມເດີ. ເຮົາບໍ່ຮູ້ວ່າມັນແມ່ນເຫັດອີ່ຫຍັງ, ເຮົາບໍ່ຮູ້ວ່າມັນເປັນເຫັດເບືອບໍ່. ຕັ້ງໃຈມາເກັບເຫັດເຜາະແລ້ວເຫັນເຫັດຂອນໄມ້ ແຕ່ວ່າບໍ່ຮູ້ມັນເຫັດອີ່ຫຍັງ ເຮົາກໍເລີຍບໍ່ເອົາເດີທຸກຄົນ. ຫຼັງຈາກນັ້ນເຮົາກໍຄືເດີນມາ ຖ້າມາອີກຈັກໜ້ອຍໜຶ່ງ ເຮົາກໍຄືເຫັນດອກກະຈຽວເດີທຸກຄົນ, ດອກກະຈຽວບານ. ອັນນີ້ຄືດອກກະຈຽວທຸກຄົນ, ຄືດອກກະຈຽວກໍຄືແບບເປັນແບບນີ້ແຫຼະ, ແຕ່ສຸດທ້າຍແລ້ວກໍຄືບໍ່ໄດ້ ກໍຄືຈະເດີນທາງກັບເລີຍທຸກຄົນ ເພາະວ່າມັນຍັງບໍ່ທັນອອກ. ແລ້ວສຳລັບຄລິບເກັບເຫັດເຜາະກໍຄືຈະໄດ້ຂໍຈົບສ່ຳນີ້ແລ້ວ, ພົບກັນໃໝ່ຄລິບໜ້າທຸກຄົນ. ສຳລັບຄລິບນີ້ຈະໄດ້ຈົບສ່ຳນີ້ແລ້ວ ເພາະວ່າມາຫາເກັບຄັ້ງແລກ ແຕ່ວ່າບໍ່ໄດ້, ແຕ່ກໍບໍ່ເປັນຫຍັງ ມື້ໜ້າມາໃໝ່ ເພາະວ່າຢູ່ບ້ານຈອຍບໍ່ມີເຫັດເຜາະເດີ, ຢູ່ທາງພາກເໜືອຂອງລາວ. ແລ້ວພົບກັນໃໝ່ຄລິບໜ້າ ບາຍບາຍ.